ະບາຍດີ, ຂ້າພະເຈົ້າຊື່ທ້າວ ສຸລິຍາ ມະນີ ຈຸມມະເກດ. ບົດຝຶກຫັດເປັນຄຳຖາມຂໍ້ທີ 5 ເນາະ, ສືບຕໍ່ເນາະ. ຄຳຖາມຄື ຢູ່ລະຫວ່າງຜ່າກາງ ແລະ ຈຸດມຸມ A ຫ່າງກັນໄລຍະ D 22 ແມັດເນາະ. ບາດນີ້ເຮົາມາເບິ່ງຮູບຄື ຈຸດມຸມ A ຄືຈຸດນີ້ ລະຫວ່າງຜ່າກາງເທົ່າ D ລະຫວ່າງຜ່າກາງຫ່າງກັນ D ໃຫຍ່ 22 ແມັດ. ສະແດງວ່າອັນນີ້ແມ່ນຜ່າກາງ ຫ່າງຈາກຈຸດ A ຄື D ໃຫຍ່ນີ້ 22 ແມັດ. ບາດນີ້ເພິ່ນບອກວ່າ ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າ 10 ແມັດເນາະ. ສະແດງວ່າເພິ່ນວາງໜ່ວຍກົມກັນແສງ O ຢູ່ຈຸດນີ້ ທີ່ມີລັດສະໝີ R ຄື R ນ້ອຍນີ້ເທົ່າ 10 ແມັດ. ໂອເຄ ບາດນີ້ເສັ້ນຊື່ OA ຕັ້ງສາກກັບຜ່າກາງ ສະແດງວ່າເສັ້ນຊື່ແຕ່ຈຸດ O ຫາ A ນີ້ຕັ້ງສາກກັບຜ່າກາງ ຢູ່ນີ້ເນາະ ຜ່າກາງຕັ້ງສາກ. ບາດນີ້ໄລຍະ OA ເທົ່າ D ນ້ອຍ ສະແດງວ່າ ແຕ່ຈຸດ O ຫາ A ນີ້ເທົ່າ D ນ້ອຍ. ບາດນີ້ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ຜ່າກາງໃນສອງກໍລະນີ ຄື D ນ້ອຍເທົ່າ 1 ແມັດ ແລະກະ D ເທົ່າ 125 ຊັງຕີແມັດເນາະ. ສະແດງວ່າເຂົາເຈົ້າໃຫ້ບອກຄິດໄລ່ລັດສະໝີຂອງໜ່ວຍກົມຢູ່ຜ່າກາງນີ້ ກໍຄືຈາກຈຸດ O ຂີດຫາ B ຂີດເທົ່າໃດເນາະ. ບາດນີ້ຈາກບົດເລກ ຫຼືວ່າຈາກຮູບແຕ້ມ ເຮົາຮູ້ວ່າໄລຍະຄືແຕ່ A ຫາ O ຂີດນີ້ເທົ່າ D ນ້ອຍເທົ່າ 2 ແມັດ ແລ້ວກະ AO ນີ້ເທົ່າ D ນ້ອຍ ຄືແຕ່ຈຸດ A ຫາຈຸດ O ນີ້ເທົ່າ D ນ້ອຍ. ບາດນີ້ BO ນີ້ເທົ່າ R ເທົ່າ 10 ແມັດ ກໍຄືລັດສະໝີຂອງໜ່ວຍກົມກັນແສງຈາກຈຸດ O ຫາ B ນີ້ເທົ່າ R ນ້ອຍ ເທົ່າ 10 ແມັດ. ບາດນີ້ເຮົາຈະຊອກຄື R ນີ້ ໄລຍະຫ່າງແຕ່ O ຂີດ B ຂີດເນາະ ເທົ່າ R ນີ້ເທົ່າໃດ? ຢູ່ໃນສອງກໍລະນີຄື D ເທົ່າ 1 ແມັດ ແລ້ວກະ D ເທົ່າ 125 ຊັງຕີແມັດ ເຮົາມາປ່ຽນເປັນແມັດກໍຄື 1.25 ແມັດ. ບາດນີ້ຈາກຮູບຕົວນີ້ ເຮົາມາດັດເປັນຮູບສາມແຈ ຈະມີຢູ່ສອງຮູບສາມແຈເນາະ. ເຮົາມາອີງໃສ່ຫຼັກອິນເຕີແນັດ ເຮົາມາເບິ່ງຢູ່ໃນຮູບສາມແຈ AOB ແລະ ຮູບສາມແຈ A O ຂີດ B ຂີດ. ບາດນີ້ເຮົາມາຄິດໄລ່ຫຼັກອິນເຕີແນັດ ຄືອັດຕາສ່ວນຮູບໃຫຍ່ເທົ່າກັບອັດຕາສ່ວນຮູບນ້ອຍ ຫຼືວ່າອັດຕາສ່ວນຮູບນ້ອຍເທົ່າກັບອັດຕາສ່ວນຮູບໃຫຍ່. ອັດຕາສ່ວນຮູບໃຫຍ່ຄື B ຂີດ O ຂີດ ຫານໃຫ້ AO ຂີດ ເທົ່າກັບອັດຕາສ່ວນຮູບນ້ອຍຄື BO ຫານໃຫ້ AO. ບາດນີ້ສິ່ງທີ່ເຮົາຢາກໄດ້ຄື B ຂີດ O ຂີດ ຕົວນີ້ຄືເອົາມາທຽບໃສ່ລັດສະໝີຂອງໜ່ວຍກົມຢູ່ໃນຜ່າກາງຄື O ຂີດ B ຂີດເນາະ. ເຮົາມາຖະໜອມ B ຂີດ O ຂີດເທົ່າກັບ AO ຂີດ ຄູນໃຫ້ BO ຫານໃຫ້ AO. ບາດນີ້ AO ຂີດ ຄືເທົ່າກັບ D ໃຫຍ່ BO ເທົ່າກັບ R ນ້ອຍ AO ເທົ່າກັບ D. ບາດນີ້ເຮົາມາຖະໜອມ B ຂີດ O ຂີດເທົ່າກັບ D ໃຫຍ່ຄູນໃຫ້ R ສ່ວນໃຫ້ D. ບາດນີ້ແທນຄ່າຢູ່ໃນສອງກໍລະນີຄື D ໃຫຍ່ເຮົາບໍ່ຮູ້ D ໃຫຍ່ເຮົາຮູ້ຄື 2 ແມັດ R ນີ້ຄື 10 D ນີ້ຢູ່ໃນສອງກໍລະນີຄື ຈະມີຢູ່ສອງຄ່າເນາະ D ເທົ່າ 1 ແລ້ວກະ D ເທົ່າ 1.25 ແມັດ. ບາດນີ້ກໍລະນີທີໜຶ່ງຄື D ເທົ່າ 1 ເຮົາມາຖະໜອມໄລຍະຫ່າງຂອງລັດສະໝີໜ່ວຍກົມຢູ່ໃນຜ່າກາງຄື B ຂີດ O ຂີດ ຈະເທົ່າກັບ 2 ຄູນໃຫ້ 10 ຫານໃຫ້ 1 ຄືເທົ່າ 20 ແມັດ. ອັນນີ້ແມ່ນກໍລະນີ D ເທົ່າ 1 ແມັດ. ບາດນີ້ກໍລະນີທີສອງຄື D ເທົ່າ 1.25 ແມັດ. ເຮົາຈະຖອນໄດ້ໄລຍະລັດສະໝີເນາະ ລັດສະໝີໜ່ວຍກົມຢູ່ໃນຜ່າກາງຄື B ຂີດ O ຂີດ ເທົ່າກັບ 2 ຄູນ 10 ຫານໃຫ້ 1.25 ຄິດໄລ່ອອກມາຈະໄດ້ຢູ່ຄ່າຂອງ R ຫຼືວ່າ B ຂີດ O ຂີດນີ້ຈະໄດ້ຢູ່ 16 ແມັດ.